ອ້າວ ທັກທາຍສະບາຍດີເນາະ ບໍ່ວ່າ FC ຝັ່ງລາວ ຫຼື ຝັ່ງໄທ ແລະ ຕ່າງປະເທດເນາະ. ວັນນີ້ມາພົບກັບພວກເຮົາສອງບ່າວຄຳສະຫວັນ ເບິ່ງໜ້າສະແນວອີກແລ້ວເນາະ. ມື້ນີ້ທີ່ກົນມັນຄືເກົ່າພີ່ນ້ອງເອີຍນີ້ ກົນມັນຍັງໜ້ອຍດຽວນີ້ພີ່ນ້ອງ ເຫັນບໍ່? ຍັງໜ້ອຍດຽວນີ້ ປະມານລົດໄຖຄັນໜຶ່ງເນາະ. ຍັງໜ້ອຍໜຶ່ງພີ່ນ້ອງ ຫາກກິນເຂົ້າແລ້ວເນາະ ເຂົ້າເຊົ້າມີຫຍັງພີ່ນ້ອງເອີຍ ກິນປາພີ່ນ້ອງ ປາໄນ ປາໄນນີ້ ປາໄນພີ່ນ້ອງ ປາໄນ ປາໄນຢູ່ຕະຫຼາດ ຢູ່ຫັ້ນຫວຽດເລີຍ ຊື້ບໍ່ແຊບພີ່ນ້ອງ ບໍ່ແຊບປານໃດ ບໍ່ຄືທຳມະຊາດ. ອັນນີ້ຈະແມ່ນທີມງານເນາະ ທີມງານກໍປະມານສີ່ຄົນນີ້ ສີ່ຄົນເລີຍ ສີ່ຄົນກັບບ່າວຄອນພີ່ນ້ອງເນາະ ສີ່ຄົນທີມງານ ເຫັນບໍ່? ເບິ່ງນີ້ທີມງານຜູ້ໜຶ່ງນີ້ກິນສົ້ມແຕ່ເຊົ້າພີ່ນ້ອງເອີຍ ນີ້ເພິ່ນວ່າຢາກແຕ່ເຊົ້າອີ່ຫຼີ ເວລາກໍປະມານ 8 ໂມງແລ້ວ ແຕ່ວ່າຢາກສົ້ມ ຈັກເປັນແນວໃດເນາະພີ່ນ້ອງເນາະ. ຈັກ ໂອ້ ລາວນອນດຶກວ່າ ລາວບໍ່ໄດ້ນອນຄືນນີ້ນັ້ນ ລາວເວົ້າເນາະພີ່ນ້ອງເນາະ. ຮ້ອນອີ່ຫຼີຊ່ວງນີ້ນີ້ ແລ້ວກໍເລີຍເອົານ້ຳກ່ອນເນາະ ຊື້ນ້ຳກ່ອນໄວ້ມາກິນຕອນເພນພີ່ນ້ອງເນາະ ເຫັນບໍ່? ຊື້ນ້ຳກ່ອນໄວ້ ມັນແດດອີ່ຫຼີ. ເອົາໄປຊົມກັນເລີຍເນາະ ກົນມັນນຳກັນເນາະພີ່ນ້ອງເນາະ. ກົນມັນ ກົນມັນພີ່ນ້ອງເອີຍ ກົນມັນເດີ ເຫັນບໍ່ ທີມງານກົນມັນນະ ເຫັນບໍ່? ກົນມັນ ກົນມັນເນາະ ສາມຄົນເນາະ ທີມງານກົນມັນ ຜູ້ໜຶ່ງຕັດລຳເນາະ ເຫັນບໍ່ພີ່ນ້ອງ? ພີ່ນ້ອງປ້ອງປາ ນີ້ແຫຼະ ມັນບໍ່ໃຫຍ່ເດີ ບໍ່ໃຫຍ່ເດີ ເຫັນບໍ່? ນີ້ມັນບໍ່ໃຫຍ່ເລີຍເນາະ ກໍບໍ່ດົກອີກ ເຫັນບໍ່? ປະມານເກືອບເປັນໜ່ວຍ ປະມານນັ້ນນະພີ່ນ້ອງ. ໃຫຍ່ເລີຍພີ່ນ້ອງເອີຍ. ມາເດີພີ່ນ້ອງ ມາເບິ່ງນຳກັນເດີພີ່ນ້ອງ. ຂາຍລະ ຂາຍ ໂຄສະນາໄດ້ລະ ໝົດ. ອ້າວ ຖືວ່າປິດຄລິບເນາະພີ່ນ້ອງເນາະ ຖືວ່າກົນມັນເນາະ ມື້ນີ້ເນາະພີ່ນ້ອງເນາະ. ຢ່າລືມກົດໄລກົດແຊເນາະພີ່ນ້ອງເນາະ ຢ່າລືມກົດຕິດຕາມເນາະພີ່ນ້ອງເນາະ. ເຫັນບໍ່ ທີມງານໜຶ່ງພຸ້ນທາງນັ້ນເນາະພີ່ນ້ອງເນາະ ຜູ້ໜຶ່ງຕັດລຳມັນເນາະ ຜູ້ໜຶ່ງນະ ເຫັນບໍ່ພີ່ນ້ອງ ພຸ້ນ. ເອົາ ຖືວ່າປິດຄລິບເນາະ ຄລິບນີ້ຖືວ່າຈົບສ່ຳນີ້ເນາະພີ່ນ້ອງເນາະ. ຖືວ່າກົນມັນຄືເກົ່າພີ່ນ້ອງເດີ ຢ່າລືມກົດໄລກົດແຊເນາະພີ່ນ້ອງເນາະ ຢ່າລືມກົດຕິດຕາມເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ.